ດີພີ່ນ້ອງເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງແອດມິນຜູ້ປ່ວຍກົດໄຫຼຍ້ອນ ແລະ ກະເພາະອັກເສບ. ມື້ນີ້ກໍເປັນວັນຈັນ ວັນທີ 9 ແລະ ພັກຊົດເຊີຍວັນທີ 8 ຂອງມື້ວານນີ້. ວັນທີ 8 ເປັນວັນແມ່ຍິງຂອງປະເທດລາວ. ແຕ່ມື້ນີ້ເປັນວັນຈັນ ພັກຊົດເຊີຍຂອງມື້ວານນີ້ ພັກທົ່ວປະເທດລາວເລີຍ. ຕອນນີ້ເຮົາຢູ່ໃນດ່ານລາວ ເຮົາຊິຂ້າມໄປມຸກດາຫານ ແລະ ເຮົາຊິໄປປຶກສາແພດ ເພາະວ່າມື້ນີ້ເຮົາມີເວລາຊິໄປປຶກສາແພດ ຊິສົ່ງເຂົ້າລຳໄສ້ໃຫຍ່. ແຕ່ບໍ່ຮູ້ວ່າແພດຊິເຮັດໃຫ້ບໍ່, ເຮົາຕ້ອງໄປປຶກສາແພດໝໍກ່ອນ ເພື່ອຊິແນະນຳເຮົາຊິປະຕິບັດໂຕແບບໃດ ກ່ອນເຮົາຈະໄປສ່ອງກ້ອງ. ຕອນນີ້ເຮົາກໍຢູ່ໃນດ່ານລາວຂອງສະຫວັນນະເຂດ. ນີ້ບ່ອນຈອດລົດເນາະ, ຈອດລົດ ແລ້ວເຮົາຊິໄປຈ້ຳບັດຢູ່ໜ້າດ່ານ ແລ້ວເຮົາຊິໄປຖ້າລົດເມຢູ່ຟາກນັ້ນ. ຕອນນີ້ເຮົາກໍຢູ່ໃນບ່ອນຈອດລົດ ແລ້ວເຮົາຊິໄປຈ້ຳບັດຢູ່ປ້ອມຕຳຫຼວດຢູ່ໃນດ່ານ ແລ້ວເຮົາຊິໄປຖ້າລົດຢູ່ເບື້ອງນັ້ນ. ນີ້ລົດເຂົາຂ້າມໄປມຸກກະຫຼາຍ ຕໍ່ແຖວ. ກ່ອນເຮົາຊິໄປຈ້ຳບັດ ເຮົາຕ້ອງປິດກ້ອງກ່ອນເນາະພີ່ນ້ອງ, ເພາະວ່າຕຳຫຼວດຈະບໍ່ໃຫ້ເຮົາໃຊ້ໂທລະສັບ, ເຂົາຊິຫາຍເຮົາ. ຊິໄປຈ້ຳບັດກ່ອນ. ບັດເຮົາພີ່ນ້ອງ ເຮົາຊິໄປຈ້ຳປ້ອມຕຳຫຼວດ. ອັນນີ້ເປັນດ່ານສະຫວັນນະເຂດກັບມຸກເນາະ, ເຊື່ອມຕໍ່ກັບມຸກດາຫານ. ແລ້ວເຮົາຊິຂ້າມໄປພຸ້ນ. ປິດກ້ອງກ່ອນ ໜ້ອຍຕຳຫຼວດຊິຫາຍເຮົາ. ນີ້ ຕອນນີ້ເຮົາກໍຈ້ຳບັດແລ້ວ ແລ້ວເຮົາຊິມານັ່ງຖ້າລົດຢູ່ນີ້ ນີ້ ບ່ອນນັ່ງຖ້າລົດນີ້ ໜ້າດ່ານ ແລ້ວເຮົາຊິຂ້າມໄປມຸກ ໄປມຸກເທົ່ານັ້ນແຫຼະ. ລົດເຂົາຊິມາເທົ່ານີ້ແຫຼະ. ນັ່ງຖ້າລົດຢູ່ນີ້ແຫຼະ. ປີ້ລົດກໍຊື້ແຫຼະ 40 ພັນພີ່ນ້ອງ ຄ່າລົດຂ້າມໄປມຸກ. ເຮົາມາແຕ່ມຸກມາສະຫວັນ 50 ບາດ. ຕອນນີ້ກໍ 9 ໂມງແລ້ວ. ຈັກໜ້ອຍລົດກໍມາແລ້ວ. ນີ້ພີ່ນ້ອງເບິ່ງ ເຫັນຄົນເຂົາຖ້າລົດຂ້າມໄປມຸກແລ້ວ. ເດ້ ລົດມາແລ້ວ. ມາແລ້ວ ຕອນນີ້ເຮົາກໍຊິຂຶ້ນລົດພີ່ນ້ອງ. ດີເດ້ຄ່ະ ຈັບມາ ຢູ່ໃນເຂົາ ຢູ່ໃນ ນີ້ ຕອນນີ້ເຮົາກໍຂຶ້ນລົດແລ້ວ ກຳລັງຊິຂ້າມໄປມຸກ. ນ. ມາເບິດນີ້ກໍຂອງລະບຽບ ເອົ້າ ດຽວໄປເລີຍ. ວິວງາມອີ່ຫຼີພີ່ນ້ອງ. ມາ ກຳລັງຂ້າມໄປມຸກ. ພະຍານາກ. ແລ້ວກໍມາຮອດບ່ອນອັນປ່ຽນເລນ ປ່ຽນເລນເສັ້ນທາງ. ຄົນໄທເຂົາຊິຂັບເລນຊ້າຍ ລາວເຂົາຊິຂັບເລນຂວາ. ມາຮອດນີ້ກໍຕ້ອງປ່ຽນເລນ ປ່ຽນຈັກໜ້ອຍ ຊິຕຳກັນ. ຕອນນີ້ເຮົາກໍຊິຮອດດ່ານມຸກແລ້ວ. ຄົນໃນລົດເຕັມ. ນີ້ຮອດດ່ານມຸກແລ້ວ. ລົດບັນທຸກເຂົາ ຕໍ່ແຖວ ຕໍ່ຄິວ ຈຳບັດ. ນີ້ຮອດດ່ານມຸກແລ້ວ ແລ້ວເຮົາຊິລົງລົດ ແລ້ວກໍຊິໄປຈຳບັດອີກ. ນີ້ລົງລົດແລ້ວ ແລ້ວເຮົາຊິໄປຈຳບັດ. ນີ້ຕອນນີ້ເຮົາຮອດດ່ານແລ້ວ ແລ້ວເຮົາຊິໄປຈຳບັດ. ເຮົາຈຳບັດ ເຮົາກໍຕ້ອງປິດກ້ອງກ່ອນເນາະພີ່ນ້ອງ ຈັກໜ້ອຍຕຳຫຼວດເຂົາຊິຮ້າຍ. ເດ້ ຕອນນີ້ເຮົາກໍຈຳບັດແລ້ວພີ່ນ້ອງ ຕອນນີ້ເຮົາກໍຊິຂຶ້ນລົດຕໍ່ໄປອັນຄິວລົດມຸກດາຫານ. ຢູ່ລົດມຸກດາຫານແລ້ວ ເຮົາກຳລັງຊິໄປໂຮງໝໍ. ໄປໃສ? ໄປໂຮງໝໍ. ບາດເທົ່າໃດ? 50 ບາດ. ໝໍຫຼວງບໍ? ໂດຍ ໂດຍ. ເຮົາກໍຮອດອັນຄິວລົດມຸກດາຫານແລ້ວຕອນນີ້ ແລ້ວເຮົາກໍຊິຈ້າງອັນລົດຕຸກໆຕໍ່ໄປອັນໂຮງໝໍ. ໂດຍ ໂດຍ. ຂຶ້ນລົດຕຸກແລ້ວກໍໝໍຕໍ່. ນີ້ພີ່ນ້ອງ ຕອນນີ້ເຮົາກໍມາຮອດອັນໂຮງໝໍແລ້ວ ໂຮງໝໍມຸກດາຫານ ແລ້ວເຮົາຊິເຂົ້າອັນໄປຫາໝໍ ໄປຫາແພດໝໍກ່ອນ. ກ່ອນເຮົາຊິເຂົ້າ ເຮົາຕ້ອງປິດກ້ອງກ່ອນ ຈັກໜ້ອຍໝໍຊິຮ້າຍ. ຄືກັບຢູ່ນັ້ນດ່ານ ເຮົາຕ້ອງປິດກ້ອງເນາະ. ສະຫຼຸບ ຕອນນີ້ເຮົາກໍອອກຈາກອັນໂຮງໝໍແລ້ວ. ສະຫຼຸບກໍຄືໝໍຊິເຮັດໃຫ້ເຮົາເນາະ ສ່ອງກ້ອງລຳໄສ້ໃຫຍ່ ແລະ ກະເພາະອາຫານ. ຄ່າໃຊ້ຈ່າຍປະມານ 10,000 ປາຍບາດ ເຮົາຕ້ອງກຽມມາ ແລະ ໝໍນັດໃຫ້ມາວັນທີ 26 ຂອງເດືອນ 3 ປີ 2026 ນີ້ ມານອນໂຮງໝໍປະມານສອງຄືນ ຫຼືວ່າຄືນໜຶ່ງ. ເຮົາມານອນວັນທີ 26 ແລະ ວັນທີ 27 ເຮົາກໍຈະສ່ອງກ້ອງ ກະປະມານນີ້ແຫຼະ. ແລະ ຕອນນີ້ເຮົາກະຊິກຽມອັນ ຊິເມືອລະ ຊິກັບອັນສະຫວັນນະເຂດລະ. ມີແຕ່ຖ້າຮອດມື້ວັນນັດ ແລ້ວຊິມາໃໝ່. ພີ່ນ້ອງ ມາແລ້ວ ຊິໄປຫາລົດກ່ອນນະ ຫາລົດຊິເມືອ ຫາລົດຕຸກໆ. ນີ້ເຮົາກໍມາຮອດລາວແລ້ວ ຂ້າມມາລາວແລ້ວ ຊິກັບຫ້ອງ. ຫຼັງຈາກມາແຕ່ມຸກ ໄປຫາປຶກສາແພດ ຊິສ່ອງກ້ອງໄສ້ໃຫຍ່. ມີແຕ່ຖ້າຮອດມື້ນັດພຸ້ນແຫຼະ ຈຶ່ງຊິໄປໃໝ່ ວັນທີ 26 ມື້ນັດໄປນອນໂຮງໝໍ ແລະ ວັນທີ 27 ກໍຊິໄດ້ສ່ອງ. ງົບທີ່ແພດຕັ້ງໃຫ້ປະມານ 15,000 ບາດ ກໍປະມານນັ້ນແຫຼະ ທັງນອນໂຮງໝໍ ແລ້ວກໍຄ່າສ່ອງກ້ອງ ເສຍຄ່າຢາ. ຕອນນີ້ລະເຮົາຊິກັບຫ້ອງກ່ອນ. ມາຮອດນີ້ກໍຂໍຈົບຄລິບເທົ່ານີ້ກ່ອນເດີພີ່ນ້ອງ ແລ້ວພົບກັນໃໝ່ໃນຄລິບໜ້າ ແລະກໍຢ່າລືມກົດໄລ ແລະ ກົດຕິດຕາມໃຫ້ກັບແພດມີແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ແພດມີ. ຂໍຂອບໃຈ.